ຫຼືວ່າເຈົ້າໄປ ເຈົ້າເອົາຜົວແລ້ວ ຜົວພາມາຢູ່ບ້ານນີ້ບໍ່? ຜົວກູຢູ່ເຮືອນກູນີ້ ຜົວກູເອີຍ. ຜົວແລ້ວ ຜົວເຈົ້ານະມາຢູ່ນຳເຈົ້າບໍ່? ອັນຢູ່ນຳກູນີ້ ຜົວກູນີ້ ຢູ່ເຮືອນກູນີ້. ອັນນີ້ນະເປັນເຮືອນຂອງເຈົ້າເນາະ? ບໍ່ແມ່ນເຮືອນຂອງຜົວເນາະ? ເປັນເຮືອນຂອງ ໂດຍ ໂດຍ. ນີ້ລ້ຽງຜົວ ລ້ຽງລູກເດ້ ລ້ຽງຜົວເດ້. ລ້ຽງທັງລູກ ລ້ຽງທັງຜົວເນາະ. ໂດຍ. ເອົາຊັ້ນເນາະ. ໂອ້ ທາງບໍ່ໄລເຂົ້າມາມື້ນີ້ກໍບໍ່ໄດ້ມີຫຍັງພີ່ນ້ອງເອີຍ ເຂົ້າມາທັງມີທັງຄົນໃນບ້ານນັ້ນແຫຼະ ເພິ່ນແນະນຳມາ. ເຂົາກໍມາ ທີມງານກໍມາໄວແທ້ເຫີ. ໂອ້ຍ ມາຮອດພີ້ກ່ອນນະໄດ໋ທາງນີ້. ໂດຍ. ຕາມມາເລີຍ ວ່າທີ່ຂ້ອຍບອກເຈົ້ານະ. ຮະ? ຂ້ອຍບອກວ່າໃຫ້ມານະ ມາເລີຍແມ່ນບໍ່? ໂດຍ ແມ່ນ. ສຳບາຍດີເດີເນາະ. ໂດຍ. ໃສຊິໄປທາງໃດນີ້? ເອົາ ຂ້ອຍກໍວ່າຊິມານີ້ແລ້ວ. ໂອ້ ຊິມານີ້ບໍ່? ໂດຍ. ໂດຍ. ວ່າຢູ່ນີ້ ວ່າຊິ ອັນນີ້ ເອົາ ໂອເຄ ເຈົ້າ ອັນວ່າ ອັນນີ້ກ່ອນ ດຽວຂ້ອຍຊິໄປເບິ່ງ ອັນວ່າ ອັນນີ້ນ້ອງເພິ່ນກ່ອນ. ໂດຍ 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 ໂດຍ. ໂອເຄເດີ ສະບາຍດີ. ໂດຍ ໂດຍ ສະບາຍດີ. ໂດຍ ໂດຍ. ເອົາເນາະພີ່ນ້ອງເອີຍ ມື້ນີ້ກະໄດ້ເຂົ້າມາໝູ່ບ້ານອີກບ້ານໜຶ່ງພີ່ນ້ອງເອີຍ ທີ່ວ່າມີທາງບ້ານເພິ່ນນັ້ນແຫຼະ ໄດ້ແນະນຳມາເຮືອນຫຼັງນີ້ເນາະພີ່ນ້ອງເອີຍ ມີຜູ້ແນະນຳມາວ່າ ອັນ ເພິ່ນທຸກຍາກເນາະພີ່ນ້ອງເອີຍ ທຸກຍາກ ຜົວຕາຍປະ ພີ່ນ້ອງເອີຍ ຢູ່ກັບລູກເນາະ ຢູ່ກັບລູກສອງຄົນບໍ່ ຫຼືຜູ້ໜຶ່ງນີ້ແຫຼະພີ່ນ້ອງເອີຍ ກະຍັງບໍ່ທັນໄດ້ຮູ້ເນາະ. ທາງລຸງໜວດເພິ່ນເຂົ້າໄປກ່ອນແລ້ວພີ່ນ້ອງເອີຍ ດຽວທາງບໍ່ໄລຊິເຂົ້າໄປຖາມເພິ່ນອີກທີເນາະພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລພາລຸຍຄືເກົ່າພີ່ນ້ອງເອີຍ. ໂອ້ ຕ້ອງພົກແພນ້ອຍພີ່ນ້ອງເອີຍ ຊ່ວງນີ້ອາກາດຮ້ອນແຮງເນາະ ແພຂ້ອງຄໍແດ່ຊ່ວງນີ້ ໄວ້ເຊັດເຫື່ອເນາະ. ໄປພີ່ນ້ອງເອີຍ ດຽວເຂົ້າໄປຫາທາງແມ່ຕູ້ເພິ່ນກັນເລີຍເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ຂອງນ້ອງນ້ຳເຮືອນສະໄໝກ່ອນເນາະ. ອັນນີ້ບໍ່ເຮືອນແມ່ຕູ້ທີ່ວ່າອັນຜົວເພິ່ນເພິ່ງເສຍໄປນະ? ໂດຍ ໂດຍ ໂດຍ. ໂອ້ ສະບາຍດີເດີລຸງໜວດເດີ. ໂດຍ. ນີ້ກະ ຢູ່ ຜົວເພິ່ນ ຜົວເພິ່ນຜູ້ນັ້ນ ຜົວແມ່ຕູ້ນີ້ບໍ່ ຫຼື ບໍ່ແມ່ນ ແມ່ຕູ້ ນັ້ນຫຼານ ອໍ ຜົວຫຼານເພິ່ນ ຜົວຫຼານບໍ່ຕູ້? ວ່າຫຼານເຂີຍແຫຼະເນາະ. ອໍ ຫຼານເຂີຍ. ແມ່ຕູ້ຢືນພັກນີ້ກໍໄດ້ ມັນເຫຼື້ອມເນາະ. ເອົາ ສະບາຍດີເດີ. ສະບາຍດີ ເນາະ ໂດຍ ສະບາຍດີ ສະບາຍດີຕູ້. ໂດຍ. ລາວບໍ່ຄ່ອຍໄດ້ ຮະ ກັບລາວປານໃດ. ບໍ່ ເຈົ້າເວົ້າພາສາລາວໄດ້ຢູ່ບໍ່? ບໍ່ຮູ້ລູກ ບໍ່ຮູ້. ເວົ້າພາສາລາວບໍ່ໄດ້ເນາະ. ໂດຍ ໂດຍ. ຢູ່ກັນຈັກຄົນເຮືອນຫຼັງນີ້? ສອງສາມຄົນ ລູກນ້ອຍ ລູກນ້ອຍສອງ. ລູກ ໂດຍ ເດ້ ລູກເພິ່ນ ອັນນີ້ເດ້ລູກ. ໃຊ່ ອີກຄົນໜຶ່ງເດ້ຫະ? ລາວໄປອາບນ້ຳແລ້ວ ໄປອາບນ້ຳ. ຮ້ອນເນາະ. ນອນກໍນອນຢູ່ໃນນີ້ນະ. ນອນ ຢ້ານແຫຼະຜົວຕາຍ ຢ້ານ ຜົວຕາຍ ຢ້ານ. ເອົ້າ ຢ້ານຫຍັງຫັ້ນນະ? ເຮັດນອນລົງໄວ້ໃນ ແຕ່ຢ້ານແລ້ວຊິໄປນອນຢູ່ໃສບັດນີ້? ນອນເຮືອນແມ່ຕູ້ນີ້ແຫຼະ. ໃສເຮືອນແມ່ຕູ້ຢູ່ໃສ? ອັນຫຼັງນີ້ບໍ່? ໂດຍ. ແຕ່ຫຼັງນີ້ແຫຼະບໍ່ມີຜູ້ນອນແລ້ວຕອນນີ້. ບໍ່ມີ. ແຕ່ເຮັດແນວໃດຈັ່ງຊິໄດ້ມາຢູ່ເຮືອນເຈົ້າຂອງບັດນີ້ຊະ? ມີແຕ່ຢ້ານ ໃຫ້ຄົນມ້າງໃຫ້ ມ້າງ. ໂດຍ. ມ້າງ ມ້າງແລ້ວເຮັດໃໝ່. ໂດຍ. ດຽວຊິໄປເຮັດຢູ່ໃສບັດນີ້? ບ່ອນອັນນີ້ແຫຼະ. ເອົ້າ ກໍຄືເກົ່າແລ້ວ ຢູ່ໝ່ອງເກົ່າ. ບໍ່ມີດິນນັ້ນ. ມ້າງ ເພິ່ນຢາກມ້າງຫຼັງເກົ່າອອກ ແລ້ວຊິໄປຕັ້ງຢູ່ຫັ້ນ ເພາະວ່າຕິດກັບຫຼັງນີ້ ແບບວ່າ ເພາະວ່າພື້ນທີ່ມັນແຄບ. ອໍ ໂດຍ ໂດຍ. ແລ້ວທີນີ້ແຫຼະ ເຂົາຊິມ້າງອອກໄປ ພໍດີໄມ້ມັນເປັນໄມ້ເກົ່າ. ເອີ ຍິງເຈົ້າຄືເອີ ແຕ່ວ່າ ມີແຕ່ຂຸດຍົກຍ້າຍໄປເລີຍບໍ່ໄດ້ບໍ່? ຍ້າຍແລ້ວ ຍ້າຍໄປຕັ້ງຢູ່ພຸ້ນແລ້ວ. ໄດ້ຍ້າຍໃນບ້ານໃນ ບ້ານສະອາດໃນ ຍ້າຍແລ້ວບ້ານຫົກພີ້. ທາງ ພິ່ນບໍ່ຮູ້ພາສາລາວເນາະ ພີ່ນ້ອງເອີຍ. ໂອ້ ບໍ່ຮູ້. ບ້ານນີ້ເປັນບ້ານຫຍັງອັນນີ້ແມ່? ບ້ານຫ້ວຍພົງ. ຮະ? ຫ້ວຍພົງ. ບ້ານຫ້ວຍພົງ. ໂດຍ. ບ້ານຫ້ວຍພົງເນາະ. ໂອ້ ລຸງເຮີມ ພີ່ນ້ອງເອີຍ ແລ້ວກັບໄປກັບມາຢູ່ບັດນີ້. ໂດຍ. ໂອ້ ໂດຍ ໂດຍ ໂດຍ. ຄືໄມ້ສ່ວນທີ່ທາງເພິ່ນໄດ້ຕຽມການເນາະ. ດຽວຊິມ້າງ ດຽວຊິໄປເຮັດຢູ່ຫັ້ນບັດນີ້ເນາະ. ໂດຍ ໂດຍ ມ້າງ ໂຕນີ້ ຍົກໂຕນີ້ໄປ ພີ່ນ້ອງກະ ສະພາບກໍບໍ່ໄດ້ແຕກຕ່າງກັບເຮືອນນ້ອງນ້ຳເຊຕອນສະໄໝນັ້ນເນາະ ເນາະ ມີແບບວ່າ ເພິ່ນ ມັນກຸດເລີຍເດ້. ເພິ່ນເສຍໄດ້ຈັກມື້ແລ້ວ? ສອງທິດ. ສອງທິດ. ໂດຍ. ແບບວ່າເພິ່ນໂຊບໍ່? ໂຊ. ເພິ່ນໂຊເນາະ. ເພິ່ນເວົ້າກໍບໍ່ຄ່ອຍຮູ້ຈັກຄວາມລາວພີ່ນ້ອງ. ເຈັບໂຊພີ່ນ້ອງເອີຍ. ຂ້ອຍກໍບໍ່ກ້າຂຶ້ນໄປຄືກັນ. ປາໄລກໍບໍ່ກ້າຂຶ້ນໄປພີ່ນ້ອງ ຢ້ານຄືກັນເນາະ. ເຈົ້າຂອງເຮືອນເມຍກໍຢ້ານເນາະ. ເຈົ້າຂອງເຮືອນກໍຢ້ານ ທັງປາໄລກໍບໍ່ກ້າຂຶ້ນໄປພີ່ນ້ອງເອີຍ ຢ້ານຄືກັນເນາະ. ແມ່ນວ່າເປັນເມຍແທ້ໆ ຍັງວ່າຢ້ານຜົວ. ແມ່ນ. ຊິຢ້ານໂດຍ ຜົວຕາຍຊິຢ້ານ. ຜົວຕາຍຊິຢ້ານ ໄດ້ຢູ່ຊາມໃຫ້ໄດ. ຜົວຕາຍແລ້ວຢ້ານຜົວບັດນີ້ເນາະ. ຜົວຕາຍຊິຢ້ານຜົວ. ໂອ້ ອາຍຸຈັກປີແລ້ວເຈົ້ານີ້? ອາຍຸກູເອີຍ? ແມ່ນ. ໂອ້ ກູບໍ່ຮູ້ແຕ່ໄດ້ອາຍຸນະ. ອາຍຸບໍ່ຮູ້. ບໍ່ຮູ້ເລີຍ. ບອກໃຊ້ບອກໜຸ່ມໜວດກີ້ບອກວ່າ 50 60. 60 ຮອດແລ້ວບໍ່ 60? ໂອ້ ແຕ່ 60 ນັ້ນກໍມາລະ ແຕ່ 70 ມາລະ ແຕ່ບໍ່ຮູ້ ບໍ່ອາຍຸ. ປະມານ 40 ປາຍເນາະ. ປະມານ 40 50 ນີ້ແຫຼະເນາະ. ເຕັມທີ່ກໍບໍ່ 40 ປາຍໜ້ອຍໆ ຫຼືວ່າເພິ່ນກໍ 50 ເຕັມທີ່ເນາະ. ແຕ່ຂ້ອຍວ່າບໍ່ຮອດ 50 ເນາະ. ຮອດໄດ໋ລຸງເອີຍ. ຍັງບໍ່ຮອດເດ້. ຮະ? ບໍ່ຮອດ. ຄືວ່າແລ້ວເພິ່ນຄົນຢູ່ທາງນີ້ເພິ່ນເຮັດວຽກເນາະ ໜັກເນາະ. ເຮັດວຽກເຮັດງານຫຍັງຊະຢູ່ນີ້ຊຸມື້ນີ້ແມ່? ເຮັດວຽກງານຫຼາຍເດ້ ກໍຖາງໄຮ່ຄື. ຖາງໄຮ່. ໂອ້ ຜູ້ດຽວກໍໄດ້ຖາງໄຮ່. ຜູ້ດຽວເຮັດເນາະ. ໂອ້ ຜູ້ດຽວນີ້. ບາງຄຳຂ້ອຍກໍຮູ້ຢູ່ລຸງໜວດເດ້ ແຕ່ວ່າ ບາງຄຳກໍອາດຊິຮູ້ຢູ່ພີ່ນ້ອງເອີຍ. ຄັນໝ່ອງໃດເວົ້າໄດ້ຮູ້ ເວົ້າໄດ້ກໍຊິແປໃຫ້ຟັງ. ລຸງໜວດຖາມເພິ່ນແລກໆ ເພິ່ນວ່າອາຍຸ 10 ປີ. ໂອ້ຍ 10 ປີ ເຈົ້ານະ? ບໍ່ 10 ປີ. ອາຍຸ 10 ປີ. ຖາມໄປແລ້ວຈັກປີແລ້ວວ່າ 10 ປີແລ້ວວ່າ. ດິນອັນນີ້ເປັນດິນຂອງເຈົ້າເອງບໍ່? ນ້ອຍ ດິນຂອງອັນນັ້ນນະ ຂອງນ້າສາວ. ດິນຂອງນ້າສາວ. ແມ່ນ ນ້າສາວຄືເມື່ອກີ້ນີ້ແຫຼະ. ອໍ ດິນຂອງນ້າສາວ. ໂອ້ ເຈົ້ານະ ເປັນຄົນຢູ່ບ້ານນີ້ບໍ່ເຈົ້ານະ? ເປັນຄົນໃນບ້ານນີ້ບໍ່? ໂອ້ ເປັນຄົນ ຫຼືວ່າເຈົ້າໄປ ເຈົ້າເອົາຜົວ ແລ້ວຜົວພາມາຢູ່ບ້ານນີ້ບໍ່? ເອີ ຜົວກູຢູ່ເຮືອນກູໃນ ຜົວກູເອີຍ. ຜົວ ແລ້ວຜົວເຈົ້ານະມາຢູ່ນຳເຈົ້າບໍ່? ໂອ້. ອັນຢູ່ກູໃນ ຕັ້ງຜົວກູໃນ ຢູ່ເຮືອນກູໃນ. ອັນນີ້ນະເປັນເຮືອນຂອງເຈົ້າເນາະ? ໂອ້. ບໍ່ແມ່ນເຮືອນຂອງຜົວເນາະ? ໂອ້. ເປັນເຮືອນຂອງເຈົ້າ. ໂອ້. ແລ້ວຜົວນະມາຢູ່ນຳ. ໂອ້. ຄື ຜົວ ແລ້ວຜົວນະ ລາວເປັນຄົນ ລາວບໍ່ໄດ້ຢູ່ບ້ານນີ້ເນາະ? ເປັນຄົນບ້ານໃດຜົວ? ບ້ານໃນອະຜົວ. ເອົ້າ. ບ້ານຕະກອຍຈັນຢູ່ໃນ ບ້ານຫົວຕອດໃນ. ເຂົ້າໄປໃນພຸ້ນກໍມີບ້ານຄົນອີກບໍ່? ກູບໍ່ຮູ້ແຕ່ບໍ່ ເອົ້າ ຕະລັກແລ້ວລາວ. ເອົ້າ ແມ່ຕູ້ ແມ່ຕູ້. ແລ້ວລາວຈະໄປລະເອົາລະກໍເອົານຳກັນນີ້ແລ້ວ. ເຂົ້າໄປໃນພຸ້ນກໍມີບ້ານຄົນອີກບໍ່ແມ່? ມີ. ເຂົາໜີໄປແລ້ວ. ຮະ? ເຂົາໜີໄປແລ້ວ ອັນນັ້ນຢູ່ລຸ່ມ. ໜີໄປໃສບັດນີ້? ອັນນີ້ເຂົ້າບ້ານນີ້ແລ້ວ. ໜີເຂົ້າມາບ້ານນີ້ ແຕ່ວ່າ ຍ້າຍບໍ່? ຍ້າຍມາຢູ່ພີ້. ໂດຍ. ອໍ ເວົ້າໄດ້ໜີເນາະ. ຕົກໃຈແລ້ວຂ້ອຍ. ແຕ່ວ່າເຂົ້າໄປ ເລິກເຂົ້າໄປອີກກໍຍັງມີບ້ານຄົນບໍ່? ບ້ານມີແລ້ວ ບ້ານອອກແຕ່ພີ້ລະ ບ້ານນະ. ບ້ານເພິ່ນຍົກຍ້າຍອອກແຕ່ນີ້ໄປ. ໄປເຮັດສວນ. ໄປເຮັດສວນແມ່ນຕົ້ນ ແລ້ວກໍນອນຢູ່ພຸ້ນເດີ ກໍເຮັດເປັນບ້ານເດີ. ເອົາໄປທາງໄປເສັ້ນນີ້ນະ ໄປເສັ້ນນີ້ບໍ່? ໄປເສັ້ນນີ້ກໍໄປຍ່າງຕີນຫັ້ນແຫຼະ ໄປພຸ້ນ. ໂອ້ ຍ່າງ ຢູ່ໄຮ່ນາບ້ານ ໄປໄຮ່ໄປນາແລ້ວເນາະ. ບ້ານໄປໄຮ່ໄປນາ. ເອົາເນາະ ເປັນຈັ່ງໃດຊະ ເຂົ້ານ້ຳກໍມີຢູ່ມີກິນຢູ່ບໍ່? ເຂົ້ານ້ຳກໍບໍ່ມີແລ້ວລູກເອີຍ ທຸກຍາກນີ້ ຍາກປາກໝອງ. ໂດຍ ຊິຂໍຕະຫຼອດ ຂໍທານຕະຫຼອດ ໄປຂໍ. ທາງແມ່ນີ້ກໍໄປບໍ່? ແມ່ກໍໄປ ເອີຍ ແມ່ກໍ ໄປແຕ່ເກົ່າໄປທາງໃດ? ທາງນີ້ ໄປທາງຫຼວງ ໄປໄອ້ເຊໂນສະຫວັນນີ້ເຄີຍໄປບໍ່? ເຄີຍດອກ. ເຄີຍບໍ່? ເຄີຍໄປ ເຊໂນສະຫວັນ ໂດຍ ເຄີຍໄປ ໄປຂໍທານກິນ. ໂດຍ. ທຸກຍາກ ແມ່ກໍທຸກຍາກຄືກັນ. ລູກໃຜຊັ້ນນີ້ນະ? ນີ້ກໍເອົາລູກຫຼານ ຫຼານເນາະ. ເອົາຫຼານໄປກິນນຳລ້ຽງລູກ. ກິນເຂົ້າປັ້ນນຳລູກ. ພໍ່ແມ່ເພິ່ນໄປເຮັດວຽກບໍ່? ໂດຍ. ໂດຍ ໂດຍ ເນາະ ໄດ້ ໄຫ້ແລ້ວ ໄດ້ຈັກເດືອນແລ້ວນີ້? ສາມ 3 ເດືອນເນາະ. ບໍ່ ເຈົ້າບໍ່ໄດ້ເຮັດໄຮ່ບໍ່ຊະ? ເຮັດໄຮ່ນ້ອຍ ເຮັດໄຮ່ ກໍເຮັດຜູ້ດຽວ ເຮັດໄຮ່ ເຮົາໄປນ້ອຍ ຜູ້ດຽວຜູ້ເຮັດ ຜູ້ດຽວເຮັດ. ໂອ້ ຜູ້ດຽວເຈົ້າເຮັດເນາະ. ຜົວກໍມາຕາຍປະບັດນີ້ເນາະ. ໂອ້ ແຕ່ເກົ່າຍັງມາເຮັດກັບຜົວເນາະ. ໂອ້ ບັດນີ້ຜົວຢູ່ກໍບໍ່ໄດ້ເຮັດນຳຜົວນັ້ນ ມີແຕ່ເຮັດຜູ້ດຽວ. ຜົວບໍ່ໄດ້ເຮັດຊ່ອຍບໍ່? ໂອ້ ເປັນແນວໃດ? ຜູ້ໃດເຮັດນະ ໃນ ຜົວລະກິນເຫຼົ້າເມົາສຸລາ. ຜົວກິນເຫຼົ້າເມົາສຸລາ ບໍ່ແມ່ນທີ່ເພິ່ນເສຍນີ້ ບໍ່ແມ່ນກິນເຫຼົ້ານີ້ບໍ່ຊະ? ແມ່ນ ໂອ້ຍ ອັນນີ້ແຫຼະ. ສະເພາະແລ້ວຊະເນາະ. ສະແດງວ່າເມຍຫາລ້ຽງ. ໂດຍ ໂດຍ ເມຍນີ້ລ້ຽງຜົວ ລ້ຽງລູກເດ້ ລ້ຽງຜົວເດ້. ລ້ຽງທັງລູກ ລ້ຽງທັງຜົວເນາະ. ໂດຍ. ເອົາຊະເນາະ. ໂອ້ ທາງບໍ່ໄລເຂົ້າມາມື້ນີ້ກໍບໍ່ໄດ້ມີຫຍັງພີ່ນ້ອງເອີຍ ເຂົ້າມາທັງມີທັງຄົນໃນບ້ານນັ້ນແຫຼະ ເພິ່ນແນະນຳມາໃຫ້ມາຖ່າຍແດ່ ເພິ່ນວ່າ ໂດຍ ເພິ່ນທຸກຍາກເນາະ ເຂົ້ານ້ຳຊິກິນກໍບໍ່ມີເນາະພີ່ນ້ອງເອີຍ. ທາງບໍ່ໄລກໍບໍ່ໄດ້ຊື້ເຂົ້າຕົ້ມເຂົ້າໜົມມາຕ້ອນມາຝາກຊ້ຳພີ່ນ້ອງເອີຍ. ມີແຕ່ວ່າຊິເອົາເງິນໄວ້ໃຫ້ເພິ່ນຊື້ເກືອປາແດກປີ້ງນົວນີ້ແຫຼະພີ່ນ້ອງເອີຍ ຈັກສີ່ຊາຫ້າສິບເນາະ. ທຸກຍາກປາກໝໍ້. ເຈົ້າກໍໄດ້ຂຶ້ນໄປຢູ່ບໍ່ຍາມມື້ເວັນກະ? ມື້ເວັນກໍຂຶ້ນຢູ່ໃນຊານນີ້ແຫຼະ. ຍາມມື້ເວັນຂຶ້ນຢູ່ໃນຊານ ບໍ່ກ້າເຂົ້າຂ້າງໃນ. ກ້າເຂົ້າ. ໂອ້ຍເນາະ. ຊິຢ້ານເລີຍ ຢູ່ຜູ້ດຽວຊິຢ້ານນະ ຜົວຕາຍຢູ່. ຢ້ານຫຍັງ ຜົວເຈົ້າຂອງຊິຢ້ານ? ຢ້ານ. ປົກກະຕິຜົວຕາຍປະນີ້ໄຫ້ຮ້ອງນຳນະ. ໃນນອນເຮືອນນີ້ ໄປນອນນີ້. ລູກຜົວຕາຍ ປົກກະຕິນີ້ໄຫ້ຮ້ອງນຳ ຄິດຮອດແຫຼະ ອັນນີ້ບັດຢ້ານເນາະ. ອັນນີ້ບັດຢ້ານ ບໍ່ໄດ້ແລ້ວ ປົກກະຕິຜົວຕາຍໄຫ້ຮ້ອງນຳ ຄິດຮອດແລ້ວ. ເຈົ້າບັດຢ້ານ. ຢ້ານແລ້ວ. ເອົາຊະເນາະ. ໂທ້ ຜົວຕາຍຢ້ານຜົວຕິ? ແມ່ນນະ ຈັ່ງວ່ານະ ຜົວຕາຍປົກກະຕິໄຫ້ຮ້ອງຄິດຮອດແລ້ວ ເຂົາວ່າເນາະ. ວ່າລາວເປັນຄົນບໍ່ປົກກະຕິ. ລາວກໍຄົນບໍ່ປົກກະຕິນະ. ທາງແມ່ຕູ້ເພິ່ນເວົ້າໃຫ້ຟັງແລ້ວ ບໍ່? ເວົ້າແມ່ຕູ້ແບບແມ່ນເນາະ ແບບຄົນ 80 90 ເນາະ. ໂດຍ ໂດຍ ໂດຍ. ບໍ່ກ້າຂຶ້ນຮອດເຮືອນລະວະ ຢູ່ແຕ່ຊານນີ້ ຍາມມື້ເວັນກັນເນາະ. ມື້ເວັນກໍຢູ່ແຕ່ຊານ. ໃຫ້ລຸງໜວດຂຶ້ນ ລຸງໜວດກໍບໍ່ຂຶ້ນຄືກັນ. ໂອ້ ຂ້ອຍກໍບໍ່ຂຶ້ນນະ ຂ້ອຍກໍຢ້ານຄືກັນ ຂ້ອຍກໍຂຶ້ນໄປ ເພາະວ່າຍິງແຂ້ວແຊະໃສ່ຂ້ອຍບໍ່ໄດ້ເດ້ຂ້ອຍເນາະ. ຍິງແຂ້ວໃສ່ຂ້ອຍຢູ່ບໍ່ໄຫວຄືກັນແລ້ວຂ້ອຍກໍ. ເອົາເດີສະແມ່ເດີ ທາງຂ້ອຍກັບປະເດີບັດນີ້ເດີ. ເອົາເງິນໄວ້ຊື້ເກືອປາແດກປີ້ງນົວເດີ. ໂດຍ ມາໄປ ເອົາ ລ້ຽງລູກລ້ຽງຫຼານ. ໂດຍ ເອົາ ສຳບາຍດີເດີ. ກັບປະເດີແມ່ເດີ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີແມ່ ສະບາຍດີ. ເພິ່ນບໍ່ນັ້ນພີ່ນ້ອງເອີຍ. ໂອເຄເນາະ ພໍ່ແມ່ພີ່ນ້ອງ ເຂົ້າມາຫາເພິ່ນ ເພິ່ນກໍເວົ້າບໍ່ຄ່ອຍຮູ້ເລື່ອງປານໃດພີ່ນ້ອງເອີຍ. ເວົ້າຢ່າງໜຶ່ງ ເພິ່ນກໍໄປຢ່າງໜຶ່ງເນາະ ພີ່ນ້ອງເອີຍ ເພິ່ນບໍ່ເຂົ້າໃຈເນາະ. ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສຳບາຍດີ.